ສະບາຍດີພີ່ນ້ອງ ຢູ່ກັບຊ່ອງຕາມພາສາບ້ານເຮົາເດີ. ມື້ນີ້ມາເບິ່ງມັນຕົ້ນເນາະ ປູກນຳຮ່ອງຢາງພີ່ນ້ອງ. ຫົວແມ່ງ ສຸດຍອດເລີຍຫົວນະ. ເບິ່ງເອົາພີ່ນ້ອງ ຍົກໂຊເດີໂຕນີ້ ຍົກໂຊໃຫ້ພີ່ນ້ອງເບິ່ງເນາະ. ໂອ້ ຍົກບໍ່ໄດ້ພີ່ນ້ອງ ຍົກບໍ່ໄດ້ເນາະ ມີຢູ່ 10 ປາຍໂລພີ່ນ້ອງ. ໄດ້ລາກເອົາ ໄປເບິ່ງກົ້ນໆເດີພີ່ນ້ອງ. ໜ້າກໍຢາກບຸ້ນໆໜ້ອຍໜຶ່ງນະ ກົ້ນໆນະ ຫົວມັນຕົ້ນໃຫຍ່ ຍໍບໍ່ຂຶ້ນ. ວິນີ້ ວິນີ້ ມາຊ່ອຍ ດຽວຍົກດູນີ້. ຍົກບໍ່ຂຶ້ນພີ່ນ້ອງ ໂອ້ໂທ້ ສະອອນ ເປັນພັນຂໍ້ທີ່ເນາະພີ່ນ້ອງ ພັນອີ່ຫຍັງ ພັນເຕົາງອຍບໍ່ ພັນຫຍັງ ຂ້ອຍກໍບໍ່ແນ່ໃຈເນາະ. ຄັກບໍ່ພີ່ນ້ອງ ປາໂທ້ ເບິ່ງ ແຕ່ລະຂຸມພີ່ນ້ອງເອີຍ. ປູກຕາມແຖວຢາງພີ່ນ້ອງ ຢາງນີ້ກໍຊິປູກປະມານ 5-4 ເນາະ 5-4 ຫຼື 4-3 ໜ້າຈະ 4-3 ນະພີ່ນ້ອງ. ເບິ່ງພີ່ນ້ອງ ໂອ້ຍ ແຕ່ລະຂຸມ ເອົາແທບບໍ່ຂຶ້ນເລີຍເນາະ. ເປັນຕາສະອອນດີເດ້. ເສຍດາຍແຕ່ລາຄາມັນເນາະປີນີ້ ລາຄາມັນບໍ່ໄດ້ດັ່ງໃຈພີ່ນ້ອງເອີຍ. ເບິ່ງນີ້ ພັນມັນພີ່ນ້ອງ. ນີ້ກໍພັນມັນຂໍ້ທີ່ເນາະພີ່ນ້ອງ ໜ້າຈະເປັນເຕົາງອຍແຫຼະ ກໍບໍ່ແນ່ໃຈວ່າຊິແມ່ນຫຼືບໍ່. ບາງຄົນເຂົາກໍປູກສອງແຖວເນາະ ຕາມຮ່ອງຢາງ, ບາງຄົນກໍປູກແຖວດຽວ, ແຕ່ຂ້ອຍປູກແຖວດຽວເນາະພີ່ນ້ອງ. ຖ້າປູກສອງແຖວ ຢ້ານມັນດູດປຸຍຢາງເນາະ, ຢາງຊິບໍ່ໄດ້ກິນນະ. ຢ້ານບໍ່ແພ້ມັນຕົ້ນເນາະ, ຢ້ານຢາງບໍ່ໃຫຍ່ເນາະ. ອັນນີ້ກໍຢາງປະມານ 2 ປີປາຍ 3 ປີເນາະ, 2 ປີປາຍ. ເບິ່ງພີ່ນ້ອງ ໂອ້ຍ ຂາດ. ສຽມກໍເອົາມາແລ້ວເດີ ຢູ່ພຸ້ນສຽມ. ອັນນີ້ພະແນກເກັບພີ່ນ້ອງ. ເປັນໃດ ຫົວໃຫຍ່ບໍ່ມັນນະ? ບໍ່ໃຫຍ່ປານໃດ. ອັນນີ້ຂາດ ສຽມເອົາມາແລ້ວ ສຽມນະ ໄດ້ແລ້ວບໍ່? ງັດໃຫ້ພີ່ນ້ອງເບິ່ງອີກຈັກຂຸມສອງຂຸມດູ. ອັນນີ້ພະແນກບັ້ນ. ເປັນໃດ ຫົວມັນປີນີ້ໃຫຍ່ຢູ່ບໍ່? ໃຫຍ່ຢູ່. ໃຫຍ່ຢູ່. ໃຫຍ່ຢູ່ ຫາບໍ່ເຫັນໜ້າເຫັນຕາເນາະ. ໜ້າຕາບໍ່ດີບໍ່ ບໍ່ໂຊ ບໍ່. ໂອ້ຍ ພີ່ນ້ອງ ຂຸມນີ້ຢ້ານບໍ່ຂຶ້ນ ຂຸມນີ້ ດຽວເບິ່ງຄົນງັດກັບກົ້ນເດີ. ເອົາເດີ ເອົາ ມີວິທີອື່ນອີກບໍ່? ເອົາ ງັດໄປຊ້າຍ ງັດໄປຂວາ. ພຸ້ນ ອັນນັ້ນກໍຍົກບໍ່ຂຶ້ນ ອັນນັ້ນກໍໄດ້. ໂອ້ໂທ້ ເພິ່ນວ່າສອງຂຸມໄດ້ລໍ້ໜຶ່ງ ເພິ່ນວ່າ. ໂອ້ ໂອ້ ດຽວເດີ ເຮີ້ຍ ຢຸດອັນນັ້ນເດີ ຂ້ອຍຊິຖ່າຍ. ໂອເຄ ດຽວເດີ ເອົາງັດໄດ້ໄໝ ຜູ້ງັດກໍໄດ້ ບໍ່ໄຫວເດ້ ຜູ້ໜັກຫັ້ນ. ເອົາງັດຊ່ອຍເບິ່ງດູ ງັດບໍ່ຂຶ້ນເດີຫັ້ນ. ເອົາເບິ່ງດູ. ປາໂທ້. ອ່ະ ຍົກໂຊໃຫ້ພີ່ນ້ອງເບິ່ງດູ ສອງຄົນຍົກໄດ້ບໍ່? ຫັນໜ້າມາທາງພີ້. ຢາກເບິ່ງເງົາມັນຫັ້ນນະ. ສອງຄົນໄດ້ຫາມ. ເອົາຍົກ. ຍົກບໍ່ຂຶ້ນພີ່ນ້ອງ. ໂອ້ໂທ້. ເອົາເປັນວ່າຄລິບນີ້ກໍບໍ່ມີຫຍັງຫຼາຍເດີພີ່ນ້ອງເດີ. ເອົາວິທີໝັ່ນມາໃຫ້ພີ່ນ້ອງເບິ່ງ ວິທີໝັ່ນປູກນຳຮ່ອງຢາງເນາະພີ່ນ້ອງ. ຂອບອົກຂອບໃຈທີ່ຕິດຕາມ ແລະ ຮັບຊົມເດີ. ຂໍຂອບໃຈພີ່ນ້ອງ.